ອະນຸຍາດເດີທຸກຄົນເດີ. ຖ້າເບິ່ງໃນນີ້ ຖ້າເບິ່ງໃນນີ້. ໂອ້ຍ ທາງຫຼັງນີ້ກໍຖ້າຊ້ອມຢູ່ເດ້. ເອົາຍົກໝົດ ໝົດ. ປາ ທີ່ໂຕສາວຕຸກເພິ່ນງາມແທ້ນີ້. ເບິ່ງມືເຕັມແຕ່ກ້ອງ. ກ່ອນຊິເຮົາຕ້ອງຜ່ານດ່ານນີ້ບໍ່? ໂອ້ ໝົດເລີຍເດ້ເຈົ້າ ຂ້ອຍດື່ມແລ້ວ. ໂອ້ ມາແລ້ວ. ສະບາຍດີພີ່ນ້ອງ ສະບາຍດີ FC ໝົດທຸກຄົນເນາະ. ມື້ນີ້ກຳລັງກະກຽມຊິອອກໄປກິນເລ້ງຢູ່ເຮືອນເຂົາເອື້ອຍອູ້ຫັ້ນແຫຼະເນາະ. ເພາະວ່າຕອນແລງນີ້ເພິ່ນຈະໄປກິນເລ້ງ ແລ້ວກະເຮົາຊິເຫັນແບບຢູທູບເບີເພິ່ນເລີຍອີແນ່ເນາະທຸກຄົນເນາະ. ກະຖ້າຕິດຕາມຮັບຊົມເບິ່ງນຳກັນນະ FC ທຸກຄົນ. ຕອນນີ້ເປັນໄດ້ມາຮອດແລ້ວນະທຸກຄົນ ໃນງານດອງເນາະ ມາຮອດແລ້ວຕອນນີ້ ອະລັງການແຮງທຸກຄົນ. ແຕ່ວ່າເພິ່ນເຮັດແບບທຳມະດາເດ້ນີ້ ເພິ່ນມີແຕ່ກິນເລ້ງກາງຄືນຊື່ໆເນາະ ແຕ່ວ່າຄົນນີ້ຄົນຫຼາຍແຮງກາງນີ້ເນາະ. ເຂົາກຳລັງແຂກກຳລັງມາ ວ່າແລ້ວກໍໄດ້ ຮະ ກ່ອນຊິເຮົາຕ້ອງຜ່ານດ່ານນີ້ບໍ່? ໂອ້ ໝົດເລີຍເດ້ເຈົ້າ. ໂອ້ ເພິ່ນເລີຍຈັບແລ້ວຕ້ອງໄດ້ກິນໝົດບໍ່? ປາໂທ້ ເອົາ ແນວເລີກກັນແນວແລ້ວທຸກຄົນ. ຜ່ານເຂົ້າໄປໄດ້ຕ້ອງຜ່ານກ່ອນແມ່ນບໍ່? ແມ່ນ ມັນຄ່ອຍລອງຄໍໝົດເລີຍ. ເອົາຍົກໝົດ ໝົດ ມາ ຍົກແລ້ວເຮົາກໍຊິໄປຖ່າຍຮູບກັບເຈົ້າບ່າວເຈົ້າສາວ. ເປັນຈັ່ງໃດລົດຊາດນະ? ເອົາອີກບໍ່? ມາແລ້ວ ຖ້າຄ່ອຍເອົາອີກຈັກຊອງນີ້ຄືຊິໄດ້ເຫັນກັນແລ້ວຕອນຕໍ່ໄປ. ກະຜ່ານໄປແລ້ວນະທຸກຄົນ. ຂັ້ນຕອນຕໍ່ໄປກໍຄືແບບເຮົາຕ້ອງເຂົ້າໄປທາງໃນ. ນ້ອງກ๊ຸກກິກເນາະ ນ້ອງກິກແມ່ນປະມານນີ້ແຫຼະ ຖ້າຈື່ບໍ່ຜິດນະ. ກໍຢູ່ທາງໃນ ເພິ່ນກຳລັງຖ່າຍຮູບຢູ່. ພີ່ອັນແນ່ເນາະ ອ້າຍເພິ່ນ ນີ້ຂ້າງໃນເລີຍນະນີ້ຮະ ຂ້າງໃນ. ປານຕອນນີ້ເຮົາໄປເນາະ ເຮົາກໍເອົາເກັບພາບບັນຍາກາດທາງຂ້າງນອກກ່ອນນະທຸກຄົນ ຍັງບໍ່ທັນໄດ້ເຂົ້າໄປທາງຂ້າງໃນ. ປາ ທີ່ໂຕສາວຕຸກເພິ່ນງາມແທ້ນີ້. ເບິ່ງມືເຕັມແຕ່ກ້ອງ ເຕັມແຕ່ກ້ອງເລີຍ ເຕັມແຕ່ກ້ອງເລີຍເນາະ. ງາມໆ ວ່າເພິ່ນໄດ້ຊຸດງາມແຮງອີ່ຫຼີທຸກຄົນ. ເສື້ອງາມ ບໍ່ ຄົນບໍ່ງາມ. ໂອ້ ຄົນກໍງາມ ມີຍ້ອງຄົນລະຊິຮ້າຍແລ້ວເນາະ. ເອີ ແມ່ນ ມີຍ້ອງຄົນນີ້ບໍ່ຕ້ອງຖ່າຍເລີຍ ຄຽດແຮງ. ລອງຢືນກັບເອື້ອຍທິບເບິ່ງດູ ເພິ່ນລະຊິກິນຂາດແລ້ວບັດນີ້. ຂໍອະນຸຍາດມີຍ້ອງຜູ້ເຫຼືອຜູ້ໜຶ່ງເດີ. ຄັນຂ້ອຍຊິຍ້ອງ ອັນເຈົ້າກະຢ້ານແບບເອື້ອຍທິບມີເຫີເໝີນຳຫັ້ນນະ. ຈະວ່າຈັ່ງຊີ້ຂ້ອຍກໍຮູ້ແລ້ວ. ຂອບໃຈ. ຮູ້ສຶກວ່າທາງເມືອຫ້ອງກໍບໍ່ໄກແລ້ວ. ເອີ ມີແຜນການ. ມື້ນີ້ເຮົາຊິເຕັ້ນບໍ່ເອື້ອຍທິບ? ເອົາວອມເດີ. ວອມ. ເປັນຈັ່ງໃດລະ? ເປັນຈັ່ງໃດລະ? ຕອນນີ້ແມ່ນເພງອັນອີ່ຫຍັງເກາະ ເອື້ອຍ ນ້ອງງາມ ຮັກເອື້ອຍເສຍດາຍນ້ອງ ກໍບອກ ແມ່ນບໍ່? ດເນາະ ແຕ່ວ່າຕອນນີ້ກໍຕ້ອງ ມື້ນີ້ເປັນງານສ້າງຄອບຄົວໃໝ່ຂອງທ່ານທ້າວປະກັນ ສີເມືອງ ແລະກະນ້ອງນາງສາວ ອູຄຳ ຈັນທະຈັກ ເປັນລູກໃນບ້ານການສວນເຮົານີ້ລະ. ເນື່ອງຈາກວ່າຄູ່ບ່າວສາວໄດ້ມາຮັກກັນມາເປັນເວລາດົນນານພໍສົມຄວນ ກໍເລີຍຕັດສິນໃຈຕາມຮີດຄອງປະເພນີແຕ່ງງານຕາມຮີດຕາມຄອງນະພີ່ນ້ອງເນາະ. ຖືວ່າທັງຄູ່ບ່າວສາວໄດ້ສະຫຼະຄວາມເປັນໂສດ ຄະນະນຳພັກລັດເນາະ ຮຽນເຖົ້າແກ່ສອງກ້ຳສອງຝ່າຍ ແລະ ແຂກທີ່ຖືກເຊີນທີ່ມີກຽດໃນມື້ນີ້. ຂ້າພະເຈົ້າໃນນາມພັນເອກ ທອງສະຫວັດ ຫຼວງຈັນທະວົງ ຂຶ້ນເປັນຄຳໂອວາດໃຫ້ແກ່ລູກສາວລູກເຂີຍເນາະ. ນີ້ການແຕ່ງງານມື້ນີ້ກະຖືວ່າເບື້ອງທາງສາສະໜາກະເພິ່ນໄດ້ເຮັດໃນຕອນເຊົ້າແລ້ວ ຖືຕາມຮີດຄອງປະເພນີເນາະ. ງານດອງມື້ນີ້ກະແມ່ນລູກຊາຍປະກັນ ສີເມືອງ ແລະ ນາງຄຳ ຈັນທະຈັກ ເຊິ່ງເປັນລູກສາວ ຫຼານສາວຂອງຂ້າພະເຈົ້າ. ໃນນາມຕົວແທນເຈົ້າພາບສອງກ້ຳສອງຝ່າຍ ສຸດແຕ່ພາກພູມໃຈ ເປັນກຽດຢ່າງຍິ່ງ ທີ່ວ່າແຂກທ່ານຍິງທ່ານຊາຍ ທີ່ມາຮ່ວມພາເຂົ້າສາມັກຄີມື້ນີ້ ແລະ ເປັນກຳລັງໃຈໃຫ້ກັບຄອບຄົວລູກຫຼານທີ່ວ່າສ້າງຄອບຄົວໃໝ່. ເຮົາຕ້ອງພ້ອມກັນຊ່ວຍເຂົາເປັນຄອບຄົວທີ່ເປັນຄອບຄົວວັດທະນະທຳ ແລະ ໃຫ້ເຂົາເປັນຄອບຄົວທີ່ຈະເລີນກ້າວໜ້າ ເປັນຄອບຄົວທີ່ດີຕໍ່ສັງຄົມເນາະ. ໃນນາມສ່ວນໂຕຂ້າພະເຈົ້າຂໍອວຍພອນນຳແຂກທີ່ມີກຽດ ມີຫຍັງກະພາເຂົ້າພັນກັນເນາະ ແຊບນົວເລີຍກະໃຫ້ເບິ່ງນຳກັນມາພັກຜ່ອນກັນ. ໃນນາມຂ້າພະເຈົ້າເອງ ໃນນີ້ ມື້ນີ້ກໍຖືວັນທີ 20 ເນາະ ວັນທີ 20 ແລ້ວວັນກອງທັບ 75 ປີເນາະ ເປັນວັນທີ່ຍິ່ງໃຫຍ່ລະ ປະເທດຊາດເຮົາ ແລະ ເປັນມື້ທີ່ດີ ລູກເຕົ້າສອງຄົນກໍໄດ້ເລືອກເອົາມື້ນີ້ເປັນມື້ສຳຄັນ ເປັນມື້ທີ່ວ່າສິລິມົງຄຸນ. ແຕ່ຂໍຝາກຂໍຝັງໄວ້ນຳຍັງພໍ່ແມ່ພີ່ນ້ອງປະຊາຊົນ ນຳແຂກທີ່ມີຮ່ວມພາເຂົ້າໃນມື້ນີ້ ອັນໃດຊິດີ ຊິຈົບ ຊິງາມ ຊິຖືກຊິຕ້ອງ ຄອບຄົວເຂົາຊິໄປດີໃນອະນາຄົດ ຂໍຝາກຝັງນຳພີ່ນຳນ້ອງທຸກຄົນເນາະເຈົ້າ. ຕໍ່ໄປນີ້ຂ້າພະເຈົ້າໃນນາມຕາງໜ້າໃຫ້ທັງຄອບຄົວສອງກ້ຳສອງຝ່າຍ ຂໍໃຫ້ອວຍພອນມາຍັງແຂກທຸກທ່ານ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດສົມຫວັງສົມປາດຖະໜາໃນທຸກກາລະໂອກາດທີ່ວ່າທ່ານທີ່ເພິ່ງປາດຖະໜາເນາະ. ຂໍຂອບໃຈ. ໄປກໍເຊີນຍົກຈອກເບິ່ງກັນແດ່ເນາະ ເຈົ້າເນາະ ເຊີນຍົກຈອກໃຫ້ເຈົ້າບ່າວເຈົ້າສາວເນາະ. ກະດັ່ງທີ່ເຈົ້າພາບເພິ່ນກະໄດ້ໃຫ້ຄຳໂອວາດຕັກເຕືອນກັນເປັນທີ່ຮຽບຮ້ອຍກັນໄປແລ້ວ ກໍຂໍເຊີນຊວນບັນດາແຂກທຸກທ່ານເດີ ຍົກຈອກຕຳແກ້ວຕຳຈອກ ທັງຄູ່ບ່າວສາວສະແດງຄວາມຍິນດີນຳກັນເນາະ. ຜູ້ໃດຍົກຈອກກໍຂໍໃຫ້ລ່ຳໃຫ້ລວຍ ເປັນທັງຂະບວນເຈົ້າບ່າວເຈົ້າສາວ ພ້ອມດ້ວຍເຈົ້າໂຄດລຸງຕາສອງກ້ຳສອງຝ່າຍເນາະ. ເຈົ້າພາບມື້ນີ້ ມີໃບໜ້າໃບຕາຍິ້ມແຍ້ມແຈ່ມໃສເປັນພິເສດ ເພາະວ່າເຫັນລູກເຫັນຫຼານໄດ້ເປັນຟາງເປັນຝາກັນແລ້ວ ກໍພາກພູມໃຈ ຫາສິ່ງປຽບທຽບບໍ່ໄດ້ເນາະ ພີ່ນ້ອງເນາະ. ໄດ້ເປັນແກ້ວເປັນດອງ ກໍຍ້ອນບຸນຫຼາຍສາຍຍາວ ບຸນວາສະໜາມາຮອດມາເຖິງກັນເດີ ວ່າຊັ້ນເນາະ. ກັນຫຼາຍຄູ່ຫຼາຍຄົນຢູ່ດອກ ໃນໂອກາດນີ້ ໂດຍສະເພາະພິເສດກັບພີ່ນ້ອງທາງບ້ານໂພນມ່ວງ ແລ້ວກໍບ້ານອ້ອມຂ້າງ ທີ່ໄດ້ສະຫຼະເວລາອັນມີຄຸນຄ່າມາຮອດມາເຖິງກັນແລ້ວ ກໍຮ່ວມແຮງຮ່ວມໃຈນຳກັນ ເປັນການອົບອຸ່ນຈິດໃຈທາງເຈົ້າພາບແດ່ ແລ້ວກໍມ່ວນຊື່ນກັບທາງທີມງານວົງດົນຕີເຮົານຳແດ່ນີ້ເນາະ ພີ່ນ້ອງເນາະ. ສະຫຼັບສັບປ່ຽນນຳກັນໄປຕາມສະໄຕ ຕາມຮີດຄອງປະເພນີທີ່ສືບທອດກັນມາແຕ່ເສັ້ນປູ່ຍ່າຕາຍາຍ ຈົນຮອດເສັ້ນລູກເສັ້ນຫຼານ ເປັນສິ່ງທີ່ສວຍງາມ ອັນຄວາມຮັກ ຖືວ່າຄົນເຮົາເກີດມາກໍເພື່ອເພິ່ງພາປາດຖະໜາສິ່ງໜຶ່ງສິ່ງດຽວ ຢາກມີຄູ່ຄອງ ຢາກມີຄູ່ຊີວິດຢູ່ນຳກັນຈົນເຖົ້າຈົນແກ່ ມີລູກເຕັມບ້ານຫຼານເຕັມເມືອງແຫຼະເນາະ. ກໍຖືວ່າພິທີກໍສຳເລັດເສັດສິ້ນກັນໄປແລ້ວນະ ກໍຂໍໃຫ້ທັງເຈົ້າພາບພັກຜ່ອນຮັບແຂກຮັບຄົນ. ສຳລັບຄູ່ບ່າວສາວ ໃຫ້ນຳໜ້າພາທາງຟ້ອນລຳວົງສາມັກຄີ ເປັນຮອບປະຖົມມະເລີກກັນສາກ່ອນເດີ ເຈົ້າບ່າວເຈົ້າສາວເຮົາເດີ. ຖືວ່າມື້ນີ້ເປັນມື້ພິເສດເນາະ ໃຫ້ແກ່ທັງຄູ່ບ່າວສາວເຮົານີ້ລະ ໄດ້ສະຫຼະຄວາມເປັນໂສດ ນັບແຕ່ວິນາທີນີ້ເປັນຕົ້ນໄປ ຂໍໃຫ້ຮັບຮູ້ຮັບຊາບ ທັງບັນດາແຂກທັງໃກ້ທັງໄກກໍດີເນາະ ເປັນຜົວເປັນເມຍກັນແລ້ວ ຄູ່ມຶງຢ່າໄດ້ວ່າ ມີແຕ່ຂ້ອຍແລະເຈົ້າ ຈົນເຖົ້າຊົ່ວຊີວິດ ເພິ່ນວ່າເນາະ. ແກ້ມຊ້າຍແກ້ມຂວາລະຫວ່າງເຈົ້າບ່າວເຈົ້າສາວ ແມ່ນບໍ່ພີ່ນ້ອງ? ເອົາ ຜູ້ໃດຢາກເຫັນທັງຄູ່ບ່າວສາວຫອມແກ້ມຕົບມືດັງໆ. ນີ້ ສຽງສະໜັບສະໜູນ ມື້ນີ້ຮັກແທ້ ຂ້ອຍມີຄວາມຮັກອັນບໍລິສຸດຜຸດຜ່ອງ ຕໍ່ທັງສອງກ້ຳສອງຝ່າຍ ກໍຄືຄູ່ຜົວເມຍ ຈຶ່ງໄດ້ຕັດສິນໃຈແຕ່ງງານຕາມຮີດຄອງປະເພນີ ບອກຜູ້ຫຼັກຜູ້ໃຫຍ່ສູ່ຂໍນະ. ຂໍໃຫ້ທັງອັນເຈົ້າບ່າວຫອມແກ້ມເຈົ້າສາວສາກ່ອນເດີ. ຫັນໜ້າເຂົ້າໃສ່ກັນ ກອດກັນໂລດເດີ ເຈົ້າບ່າວເຈົ້າສາວ. ມື້ນີ້ເປັນມື້ຂອງເຈົ້າແລ້ວ ບໍ່ໃຫ້ອາຍເນາະ. ໃຫ້ທັງຍາດຕິພີ່ນ້ອງເພິ່ນເປັນສັກຂີພະຍານນຳກັນ. ແລ້ວເອົາ ກຽມພ້ອມບໍ່? ອີຕາກໍຊົກນ້ຳໃຫ້ ຈູບຊ້າໆດົນໆໜ້ອຍໜຶ່ງເດີ ຂໍອະນຸຍາດຊ່າງພາບ ຂ້ອຍຖ່າຍບໍ່ທັນນີ້. ເອົາ ກຽມພ້ອມ ໜຶ່ງ ສອງ ສາມ ລຽບຮ້ອຍ. ຊ່າງພາບເພິ່ນດີໃຈ ຫົວຍິ້ມເປີ້ຍຍິ້ມເປີ້ຍຢູ່ພີ່ນ້ອງ ເຫັນຄູ່ບ່າວສາວເພິ່ນຫອມແກ້ມກັນ. ເປັນຄວາມຮັກຂອງທັງເຈົ້າບ່າວ ເພື່ອສະແດງຄວາມຮັກເນາະ. ເອົາ ກຽມພ້ອມເດີເຈົ້າສາວເດີ. ເອົາ ກອດກັນກ່ອນ ບໍ່ງາມຄັນບໍ່ກອດກັນເນາະ. ມື້ນີ້ເປັນມື້ຂອງເຈົ້າແລ້ວ. ໜຶ່ງ ສອງ ສາມ. ໂອ້ຍ ຊ່າງພາບບໍ່ທັນນີ້ ທັນບໍ່ນີ້ ທັນຢູ່ບໍ່ນີ້? ບໍ່ທັນ ເອົາໃໝ່ເດີເຈົ້າສາວເດີ. ຈັ່ງຊີ້ລະ ເຂົ້າໃໝ່ປາມັນ ເພິ່ນກໍຢາກເຂີນຢາກອາຍໜ້ອຍໜຶ່ງ ເຈົ້າສາວກໍໄດ້. ເອົາໃໝ່ເດີເຈົ້າສາວ ຊ່າງພາບເພິ່ນວ່າບໍ່ງາມຮູບນີ້ ວ່າຊັ້ນ ພາບນີ້ເນາະ. ເອົາ ກຽມພ້ອມ ໜຶ່ງ ເອົາດົນໆກໍໄດ້ ຜົວເຈົ້າເດີມື້ນີ້ເດີ. ສອງ ສາມ. ທີ່ຕົວພີ່ນ້ອງ ກິ່ນຫອມຫວນມາຮອດທັງທີມງານວົງດົນຕີເຮົາແດ່ເນາະ ກໍຖືວ່າ ຮອບນີ້ວັດໆກັນພີ່ນ້ອງ. ເມື່ອທ່ານທັງສອງໝາຍປອງເປັນຄູ່ແທ້ ຫວັງເປັນຜົວທິບເມຍແກ້ວ ແນ່ແລ້ວເພື່ອຄວາມສຸກສັນ ຂໍຮ່ວມຊີວິດຈິດໃຈໄວ້ຜູ້ດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດຕ່າງຄິດຊ່ວຍເຕີມເສີມສ້າງ ຊ່ວຍເປັນພາລາທິການ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ໄປຟ້ອນແບບລຳວົງນະທຸກຄົນ. ກໍສັນສຽງເພງ. ນີ້ຕາກໍຊົກຊິນັບໃຫ້ເດີ ໂສດແທ້ບໍ່ລະ? ໃຜຮັບໄດ້ລະ QR code ຢ່າງດຽວເດີຕອນນີ້. ເອົາ ກຽມພ້ອມແລ້ວບໍ່? ຄັນຄົນໂສດມາບໍ່ເບິດ ຊິບໍ່ໄດ້ໂຍນເດີພີ່ນ້ອງ. ເອົາ ກຽມຄິດ 500,000 ກີບເນາະ ພິເສດສຸດໆ. ຢືມມືນີ້ຕາຜູ້ຊົມບໍ່ ມືຍາວກວ່າໝູ່ນີ້ ໄປຕໍ່ແຂນແມ່. ກຽມພ້ອມລຸ້ນໄປນຳກັນພີ່ນ້ອງ. ເອົາ ເຕັ້ນເດີ ໂຍກເດີ ກຽມພ້ອມເດີ. ເອົາ ກຽມແລ້ວບໍ່ ເຈົ້າບ່າວເຈົ້າສາວ? ເອົາ ໜຶ່ງ ສອງ ບໍ່ເອົາ ບໍ່ເອົາ ບໍ່ພາກັນຍິ້ມ ບໍ່ເອົາເດີ ຍິ້ມແດ່ ຍິ້ມແດ່ ຜູ້ບ່າວຜູ້ສາວ. ເອົານັບໃໝ່ ໜຶ່ງ ສອງ ດຽວ ຢ່າຟ້າວໃຈຮ້ອນ ຢ່າຟ້າວໃຈຮ້ອນ ເດີ ເປັນລະບຽບກ່ອນ ບົນລຽບກ່ອນ. ມີຂອງແທ້ມີໃຫ້ເດີ ລາງວັນ 500,000 ຜູ້ໂຊກດີອາດຈະເປັນຄູ່ຕໍ່ໄປ. ໜຶ່ງ ສອງ ສາມ ໂອ້ຍ ເບິ່ງທາງຕໍ່ໄປ. ເອົາ ຜູ້ໂຊກດີ ຂໍໃຫ້ໂຊກໃຫ້ໝານ ໄດ້ແຟນຜູ້ຮູ້ ໄດ້ສູ່ຜູ້ງາມ. ມອບເພງນີ້ໃຫ້ເຈົ້າບ່າວເຈົ້າສາວເດີ ກອດໆກັນເດີ. ເປັນລຳວົງສະໂລເນາະ. ບໍ່ໜ້າເຊື່ອເນາະວ່າເຮົາຊິມາພໍ້ກັນ ຄົນຕ່າງວ່າຈັກລ້ານ ບໍ່ປານວ່າມີຜູ້ມາຊົມ ໃຫ້ເຮົາເວົ້າຈາ. ເອົາລະທຸກຄົນ ຄລິບນີ້ກໍພາມາເບິ່ງບັນຍາກາດຢູ່ໃນງານດອງເນາະ ກໍຖືວ່າແລ້ວແລ້ວນະທຸກຄົນເນາະ. ຄລິບນີ້ກໍຊິປະມານສ່ຳນີ້ແຫຼະ ຖ້າວ່າເປັນແນວໃດກໍຄອມເມັນບອກທິດບ້າງແດ່ເນາະ. ກໍພູມຍິນດີນຳເອື້ອຍອູ້ ແລ້ວກໍອ້າຍໂຕ້ຍເນາະ ທີ່ວ່າເປັນຄູ່ສົມລົດເມີນະທຸກຄົນເນາະ. ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພຫຼາຍໆ. ຄລິບນີ້ກໍຊິໄດ້ອຳລາພາຈາກໄປກ່ອນແລ້ວເນາະ. ຄລິບໜ້າເຮົາພໍ້ກັນເມີວ່າເຮົາຊິເຮັດມາເລີ ແລ້ວກໍຖ້າຕິດຕາມເບິ່ງຕອນຕໍ່ໄປທຸກຄົນ. ສະບາຍດີ.